ປາດ ເລືອດແປງ ຕາແຊບອີ່ຫຼີ ຝີມືໃຜເຮັດນີ້ຄືຄັກ ແຕ່ວ່າກ້າມມັນຕົວໃຫຍ່. ບໍ່ໄດ້ກິນເລືອດແປງແຕ່ດົນແລ້ວພີ່ນ້ອງ ເລີຍບໍ່ໄດ້ກິນເນາະ ກັບຕົ້ມເປັດ. ມື້ນີ້ມາຖຽງຊິມອນພອນໄຊພີ່ນ້ອງ ມາຈອບເບິ່ງທີມງານອັນຂົນເຂົ້າມັດເຂົ້າເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີ. ມື້ນີ້ເຈ້ແຫຼຂ້າເປັດອີກພີ່ນ້ອງ. ຂ້າຈັກໂຕມື້ນີ້? ໂຕດຽວ. ຂ້າໂຕດຽວ ຄົນບໍ່ຫຼາຍ. ມື້ນີ້ມັດເຂົ້າແຕ່ຄອບຄົວບໍ? ແມ່ນ ເຂົາເຈົ້າຍາກວຽກ. ໝູ່ກໍບໍ່ໄດ້ມາ ແຕ່ລະມື້ນະໝູ່ລາວມາຊ່ອຍພີ່ນ້ອງ ສ່ຽວລາວ. ມື້ນີ້ກໍເລີຍໄດ້ຂົນເຂົ້າເອງ. ໄປຊິໄດ້ ໃຈເຢັນ ໆ ໃຈເຢັນໆ. ເອົ້າ ຂ້ອຍບໍ່ກ້າກິນດອກ ຂ້ອຍບໍ່ໄດ້ມັດເຂົ້າຊ່ອຍຈັກກົກ. ແຍ່ງມັດເຂົ້າໄດ້ຈັກໜ້ອຍກໍໄດ້. ຕອນແລກວ່າຊິມາຊ່ອຍເພິ່ນນັ້ນນະພີ່ນ້ອງ. ຄັນບໍ່ກິນນີ້ຊິບໍ່ມີແຮງມັດເຂົ້າເດ້. ເປັນລົມ ເຂົາຊິວ່າເປັນຫຍັງຫິວເຂົ້າ. ເຫັນກ່ອນ ເຫັນນາງຂະລຸນໃສ່ນ້ຳຕົ້ມນະ. ມັນຊິເຄັມ. ແນມເຫັນແດດບໍ່ກິນດອກເຂົ້າ ກໍວ່າຊິເມືອນອນຊະກ່ອນ ມັນແດດ. ແດດ ໂງ່ເມືອຊະກ່ອນ. ມື້ໃດແດດຊິບົດໆ ຈັ່ງຊິມາ. ໂອ້ຍ ມື້ໃດເດ້ເນາະ ຄັນບໍ່ບົດໂຕ. ບໍ່ເກີນມື້ອື່ນມື້ຮືນີ້ດອກ ເຮົາວ່າ ເນາະ ຮັບຮອງ. ຄັນຮ້ອນແດດແບບນີ້ນະເນາະ ພອນໄຊ. ຊິມອນວ່າບໍ່ໄດ້ຄອງອ້າຍດອກ ເພິ່ນວ່າ ບໍ່ຍາກ ເພິ່ນວ່າຊິແລ້ວແຫຼະ ເພິ່ນວ່າ. ສະແດງວ່າຊິແລ້ວອີ່ຫຼີຕົວະເນາະ ມອນ. ພອນໄຊນີ້ເບິ່ງຄັກເລີຍ ຄືໃສ່ຊິຄອງໜ້າຄອງຫຼັງຢູ່ ແນມຫາຄົນມາຊ່ອຍນີ້. ຄຳພອນໄຊນີ້ ຄັນຊິມອນນີ້ບໍ່ປານໃດ ຊິມອນວ່າແລ້ວກໍແລ້ວໝໍ. ໃຫ້ພີ່ນ້ອງມາກິນເຂົ້າໃໝ່ນະ. ມື້ແລງກໍຊິປັ່ນເຂົ້າເລີຍບໍ່? ແມ່ນ. ສະແດງວ່າໄດ້ຫຼາຍເຕີບເນາະ. ຄັນແມ່ນບໍ່ຍາກ ໄອ້ນ້ຳເຕັມໄຮ່ນານະ ຄືຊິຂົນງ່າຍ ໄດ້ຫຼາຍກວ່າກອງໃຫຍ່ມື້ວານນີ້ຢູ່ເດ້ພີ່ນ້ອງ. ແຕ່ວ່າມັນຍາກນະ ມີນ້ຳໃນໄຮ່ນາເນາະ. ຖ້າເບິ່ງມື້ແລງພີ່ນ້ອງ ແມ່ເຖົ້າແຫຼລາວຊິໄດ້ຈັກສອບ ລາວວ່າຊິປັ່ນເຂົ້າເລີຍມື້ແລງ ຂົນນຳປັ່ນນຳ. ສ່ວນຫຼາຍບ້ານເຮົາກໍມີແຕ່ນີ້ແຫຼະພີ່ນ້ອງ ຜູ້ໃດມາຊ່ອຍວຽກຊ່ອຍງານກໍຂ້າເປັດຂ້າໄກ່ເນາະ. ແມ່ນ ບ້ານເຮົາກໍມີແຕ່ຊ່ຳນີ້ແຫຼະ. ຫຼືວ່າມາຫຼິ້ນມາທ່ຽວກໍສ່ວນຫຼາຍກໍມີແຕ່ຕົ້ມເປັດຕົ້ມໄກ່ນີ້ແຫຼະ ປີ້ງເປັດສູ່ກັນກິນເນາະ. ເລີດສຸດເລີຍນະ ເປັດກັບໄກ່. ແມ່ນ ມັນເປັນແບບແນວນີ້ນະ. ມັນເປັນປະເພນີ. ແນວມັນ ຜູ້ໃດມາຊ່ອຍກັນກໍຂ້າເປັດຂ້າໄກ່ເນາະ. ບໍ່ມາຫຼາຍເທື່ອແລ້ວແຫຼະ ແມ່ເຖົ້າແຫຼກໍບໍ່ຂ້າງົວສູ່ກິນຈັກເທື່ອ. ສາຂາເທື່ອດຽວໄປເຊົາລັກເອົາຜົວ. ຄືວ່າເຫັນອຳມາລາມາຊ່ອຍບໍ່? ບໍ່ນະ. ບໍ່ໄດ້ມາບໍ່? ແລ້ວກໍຍັງປອກຄອມແລ້ວກໍເມືອ. ເອີ ສົງໄສລາວເຫັນມັນແດດ ຂ້ອຍກໍຊິເມືອຄືກັນເນາະ. ລາວຊິຂີ່ລົດກ່ຽວເຂົ້າ. ເອີ ເລີຍມາກ່ຽວ. ກີ້ລອຍວ່າຊິອອກມາແລ້ວ ຄິດວ່າກ່ຽວເຂົ້າຄືນ ກໍເລີຍ ກ່ຽວກັບກະເທີນ ຢ້ານຮືບໍ່ທັນຫັ້ນເດ. ພໍດີກະເທີນເນາະ ເພື່ອມັນຊິແຫ້ງອີກເດ້. ເນາະ ເບິ່ງມື້ອື່ນເພິ່ນມາຕົກຈັກໆຫັ້ນນະ. ມື້ອື່ນວັນທີເທົ່າໃດ? ວັນທີ 4 ບໍ່? ເອີ ມື້ອື່ນເຂົາວ່າຝົນຊິຕົກ ພາຍຸມື້ອື່ນເຂົາວ່າ. ແຊບບໍ່ມອນ? ສອງຄົນນີ້ກິນຕາແຊບແທ້ໃດ. ບໍ່ແປັບກໍມາບໍ່? ບໍ່ແປັບກໍມາບໍ່? ບໍ່. ສະຫຼຸບມື້ເຊົ້ານີ້ມັດກັນແຕ່ຄອບຄົວ. ກັບບ່າວລຸກນີ້ແຫຼະ. ບ່າວລຸກມາຊ່ອຍ. ໂອ້ ຈ່ອຍແລ້ວເຂົ້ານີ້ກໍບໍ່ເຫັນໜ້າຄູ່ແຝດແລ້ວພີ່ນ້ອງເອີຍ. ເຂົາຊິໄປເຮັດທຸລະກິດເຂົາເດ້ ທຸລະກິດອັດຟາງ. ຮັດສ່ຳນັ້ນງານ. ຄັນງົວມັນແພງນະ ຄັນງົວແພງນະ ບໍ່ອຶດແຕ່ຄົນເອົານະ ເຄື່ອງ ເຂົາເຈົ້າກໍອັນ ງົວມັນຜັດຖືກ ຊຸມື້ນີ້ແບບຄົນລ້ຽງງົວກໍລ້ຽງບໍ່ຫຼາຍຊີ້ນະພີ່ນ້ອງ. ຄັນງົວລາຄາແພງ ຍັງວ່າບາງຄົນເຂົາກໍຂຸນງົວເຂົາເດ້ ເຂົາເຈົ້າກໍອັດເຄື່ອງໄວ້ ແມ່ນ ເຂົາຂຸນງົວເຂົາຈັ່ງຊີ້ນະ ມັນງ່າຍ ອັດໄວ້ຊີ້ນະ. ອັນນີ້ງົວກໍລາຄາຖືກແໝ່ ງົວແມ່ໂຕໃຫຍ່ໆ ໂຕລະ 3-4 ພັນ ເຈົ້າຂາຍ. ປົກກະຕິແຕ່ກີ້ມັນໂຕລະໝື່ນພຸ້ນເດ້ພີ່ນ້ອງ 3-4 ພັນ ຄັນເຖົ້າແດ່ກໍໂຕລະພັນ ເພາະວ່າ ເອົາ ງົວແມ່ຊື້ໂຕໃຫຍ່ຍັງ 3-4 ພັນເນາະ ງົວເຖົ້າຊິພັນໜຶ່ງ 2,000 ຄືວ່າແລ້ວເນາະ. ສອງແມ່ລູກເນາະ ສ່ວນຫຼາຍເຂົາງົວເຖົ້າເຂົາຂາຍສອງແມ່ລູກກໍໄດ້ແຕ່ 3-4 ພັນເນາະ. ແຕ່ກ່ອນສອງແມ່ລູກນັ້ນເປັນໝື່ນ ແຕ່ຄາວອັນເດ້ ອີ່ແມ່ຂາຍໃຫ້ເພິ່ນຊື້ໝູແລ້ວກໍ 11,000 ງົວສອງແມ່ລູກເພິ່ນ. ແຕ່ກີ້ຍັງວ່າໄດ້ເດ້ ແຕ່ກີ້ ພໍດີກໍຫວິດມາບໍ່ກີ່ເດືອນເດ້. ຫວິດມາພໍດີກີ່ເດືອນ ແລ້ວກໍໝູ ງົວມັນກໍລົງເດ້ ໃຜແຕ່ຂາຍຖືກຊ່ວງ. ເບິດຄືກັນເດີ ສອງບາດໝົດ. ເອົາພີ່ເຮົາເນາະ. ກິນຫຼາຍເດ້ ພອນໄຊບໍ່ມີແຮງໃດ ຍູ້ລົດໄຖມື້ແລງ. ໄຄດອກ ເຂົາໃຫຍ່ໄປແລ້ວພີ່ນ້ອງ ໃສ່ບໍ່ໄດ້ ຫາບຖັງ. ໂອ້ຍ ເຮົາໃສ່ເຕັມຖັງກໍພໍແລ້ວ ເຮົາບໍ່ໃສ່ຫຼາຍດອກ. ມັນລົມ ຫົວມັນກໍບໍ່ປີ້ນ ທີ່ເອົານ້ຳລົງ. ລົດໄຖກໍຍັງບໍ່ແລ້ວພີ່ນ້ອງ ພໍ່ເຖົ້າສີຍັງໃສ່ຝາທ້າຍຢູ່ ຕອນນີ້ໃກ້ຊິແລ້ວແລ້ວ ລົດໄຖເຮົາກໍໄດ້. ແລ້ວບໍ່ເງິນລົດໄຖເພິ່ນ? ຍັງຊິເຄາະປອກໆແປກໆຢູ່ຝາທ້າຍ ຍັງແຕ່ຝາທ້າຍຫັ້ນນະ ແລ້ວແລ້ວແຫຼະ. ມາເຮັດມື້ເຊົ້ານີ້ກໍມາກ່ອນເຂົາເຈົ້າພີ່ນ້ອງ. ກໍແມ່ນຖາວອນ ພໍ່ເຖົ້າມີນັ້ນແຫຼະ ເຮັດຫຼາຍອີ່ຫຼີ ເຕັມກະຕ່າມາບໍ່ ຄືວ່າເຫັນຫຼາຍເຕີບ. ໂອ້ຍ ໝູອອກແຕ່ຄອກ ກຳລັງເລາະຫາ ກຳລັງແຍກກັນໄປ ກຳລັງເກັບກັບສາວັນ ເພາະວ່າແຍກກັນຄົນລະຝັ່ງ ແລ້ວພັດເມີຍໂທມາບອກ ໝູແລ່ນອອກແຕ່ຄອກ ໂງ່ມາອີກ. ໂອ້ຍ ຄາດຊິບໍ່ໄດ້ເກັບເຫັດຕາຍ. ຖ້າໃຫ້ມາກ່ອນຈັ່ງອອກກໍບໍ່ໄດ້ນະ. ຂອງທີ່ຫາເອົາ ຂະໝັກ. ຊິມອນກິນຕາແຊບລີມອນ ສົດເລືອດແປງ. ວ້າວ ແຕ່ສະໄໝເປັນບ່າວນີ້ມັກຂະໜາດພີ່ນ້ອງ ເລືອດແປງນີ້ ປາດ ກິນ ຮຽກວ່າແບບຕະຫຼອດກໍວ່າໄດ້ ເລືອດແປງ. ໃຜກິນແລ້ວກໍຕິດໃຈເນາະ ບອຍກໍເລີຍບໍ່ກິນ. ຄັນກິນແລ້ວມັນແຊບເດ້ ເຮົາເຄີຍກິນ ຕິດໃຈເດ້. ຢຸດກິນມາຫຼາຍເປັນປີແລ້ວມັ້ງ ແລ້ວກໍບໍ່ກິນເລີຍ. ຄັນໄດ້ກິນແລ້ວກໍຫຍາມ. ເຮົາເອົາມາ ໃຊ່ວ່າສາວຫຼັກຊິມາ ບໍ່ມາຊ້ຳບໍ່? ມາໄດ້ ເຮົາກໍໄປ. ໂອ້ຍ ມາກ່ຽວເຂົ້າແລ້ວກໍເມືອ. ຕາຍແລ້ວເນາະ ກ່ຽວສົ່ງແຕ່ຄ່າລົດ. ສົ່ງຄ່າລົດບໍ? ສົ່ງຄ່າລົດຕົວະ ບັດຊິໄປເຮົາອີກແລ້ວ. ພອນໄຊກໍບໍ່ເອົາຜູ້ສາວມາກ່ຽວນຳ ຊິມອນ ພອນໄຊ. ໂອ້ ອະລີ ຍັງບໍ່ສະຫຼາດ. ເປັນອ້າຍນີ້ເອົາຜູ້ສາວມາກ່ຽວເຂົ້ານຳແລ້ວ ເອົາມາທົດສອບຊະກ່ອນແລ້ວເນາະ. ກ່ຽວເຂົ້າເປັນບໍ່ຜູ້ສາວ? ແມ່ຍ່າເອີ້ນບາດໜຶ່ງຊິເບິດ ດູກະນາສາມໄຮ່ບໍ່? ເຈົ້າປົບເລີຍ ຈັກເຫັນແມ່ເຖົ້າແຫຼະ. ຄອບຄົວນີ້ມີແຕ່ຜູ້ເວົ້າສຽງດັງເດ້ພີ່ນ້ອງ ເວົ້າຄືຮ້າຍກັນນີ້ໄດ໋ ຈິງມັນບໍ່ໄດ້ຮ້າຍກັນໄດ໋. ກໍເຫັນ FC ເພິ່ນເຫັນເວົ້າໃນຄລິບ ເວົ້ານັ້ນເວົ້ານີ້ນະພີ່ນ້ອງ ເວົ້າຫຍອກກັນ ແຕ່ວ່າສ່ວນຫຼາຍໃນຄລິບກໍແນວນັ້ນແຫຼະ ແຕ່ວ່າຕົວຈິງກໍບໍ່ຄ່ອຍເວົ້າອັນນັ້ນກັນດອກພີ່ນ້ອງ ມັນເປັນການສະແດງ ແມ່ນບໍ່ແມ່ເຖົ້າ? ຄ່ະ. ການສະແດງບໍ່? ບໍ່ ຕົງ ໆ ທີ່ເຫັນເວົ້າຢູ່ ເອົາເວົ້ານົວຫົວມ່ວນນະ ຕົງໆ ບໍ່ມີ ຕົງໆ ໄມ່ມີການສະແດງບໍ່? ຈັກໜ່ອຍ FC ມາເຫັນເພິ່ນຊິຕື່ນນະບໍ? ເວົ້າສຽງດັງອີ່ຫຼີເດ້ ໄປໝ່ອງອື່ນເຂົາເຈົ້າເວົ້າຄ່ອຍໆນະ ເຂົ້າໄປນັ້ນເຂົາຈະຕື່ນ. ອັນນີ້ແຫຼະເນາະ. ໄປດຳນາຢູ່ບ້ານບໍ່ລູກ ຈັກເກີດໃສ່ກັນ ເຂົາເຈົ້າ ສຽງດັງກວ່າໝູ່ ຍ່າງມາເບິ່ງ ສຽງພາຍບໍ? ໄທບ້ານໄດ້ເດ້ບໍ? ມາເວົ້າດັງແທ້. ເບິດເລືອດແປງເພິ່ນ ແຊບຂະໜາດ ແຕ່ເບິ່ງການເຮັດນີ້ກໍເປັນຕາແຊບອີ່ຫຼີ ເຮັດຄັກອີ່ຫຼີ. ຜູ້ໃດຢາກເປັນລູກໃພ້ລູກເຂີຍພໍ່ເຖົ້າເລີກໍມາເດີພີ່ນ້ອງ ລາວຮັບແຕ່ຕອນນີ້ໄດ໋ ແລ້ວຍາມວຽກລາວບໍ່ຮັບ ແມ່ນບໍ່ພໍ່ເຖົ້າ? ຮັບສະໝັກລູກໃພ້ລູກເຂີຍຢູ່ບໍ່? ຮັບຕອນນີ້ຄ່ະ. ຕ້ອງຟັງຈາກປາກພໍ່ເຖົ້າເລີພີ່ນ້ອງ ຮັບຢູ່ບໍ່? ຮັບລາວ ຮັບແຕ່ລະດູການນີ້ ຮັບສະເພາະລະດູການນີ້ບໍ່? ກັບລະດູຍາມດຳນາບໍ່? ຮັບແຕ່ສອງລະດູ. ແຕ່ວ່າລູກສາວລາວບໍ່ຢູ່ພີ່ນ້ອງ ສາວຫຼັກໄປເຮັດງານເນາະ ຢູ່ໄທ ເຫຼືອແຕ່ຜູ້ໃດຢາກເປັນລູກໃພ້ກໍມາໂລດ ສອງໜຸ່ມນີ້ຍັງບໍ່ທັນໄດ້ເມຍຈັກມື້ໄດ້ແຫຼະ ພັນໄຊນີ້ຊິຫ້າວໆນີ້ ບໍ່ເຫິງດອກເບິ່ງຊົງ. ຢ່າເພີ່ມ ວ່າໃຫ້ຄຳມາກິນບາດລະແສນຍັງເອົາ. ໂອ້ ຕາຍ ມັນບໍ່ສົມຖານະບໍ່ຕອນນີ້? ບໍ່ສົມຖານະ. ຜູ້ສາວບອກວ່າ ນ້ຳໃນກະຕິກ ຄ່າດອງບໍ່ເອົາແພງດອກບໍ ຄຳບາດໜຶ່ງ ມອນ ຄ່າດອງເທົ່າໃດ? ໂອ້ຍ ບໍ່ແພງດອກຄ່າດອງນະ 50,000. ເຈົ້າຄົນບໍ່ຈັບໄປ. ຄຳເດ້ຊະ 2 ບາດ ຕາຍໂລດບໍ. ຕົ້ມໝາກລຸງ. ໃສ່ໝາກຂາມບໍ່ຫຼາຍກໍບໍ່ສຸກ. ຕອນແລງກໍມັດກັບຂົນພີ່ນ້ອງເນາະ. ມັນແພງກະຕິກ. ມັດກໍບໍ່ຍາກດອກ ເພາະວ່າເຂົ້າເຮົາບໍ່ໄດ້ອັນຢາກຖືກນ້ຳຝົນຮຳນະ ກໍພໍ ກໍບໍ່ຍາກປານໃດເນາະ. ຂຽວໆ ເຮົາໄປໃສ່ ເນາະ ເຂົ້າຝົນຮຳນີ້ມັດຍາກ. ເອົາມາໃຫ້ລາວ. ປີແລ້ວນີ້ເຂົ້າບໍ່ໃຫ້ຝົນຮຳກັບພໍ່ເຖົ້າເລີນະພີ່ນ້ອງ ລາວໄປຊ່ອຍມັດກັນສາມຄົນກັບພໍ່ນ້ອງເມຍ ມື້ປີແລ້ວນີ້ທີ່ຝົນຮຳນັ້ນນະ ກໍໄດ້ພໍ່ຄູ່ແຝດເດີພີ່ນ້ອງໄປຊ່ອຍ ຈົນເຫງົາ ມັດຈົນເຫງົາ ບອຍຈົນຮາກອອກພຸ້ນ ກົ້ມຫຼາຍເນາະ ເຮົາກົ້ມຫຼາຍແຫຼະ ເຮົາບໍ່ໄດ້ເງີຍໜ້າຈັກເທື່ອນີ້ ຟ້າວໃຫ້ມັນແລ້ວຫັ້ນນະ. ເຂົ້າຝົນຮຳມັດແລ້ວຕ້ອງໄດ້ມາພິກຈັ່ງຊີ້ນະ. ເຂົ້າຝົນຮຳຫັ້ນໜ້ອຍໜຶ່ງກໍຄືວ່າຫຼາຍ. ບໍ່ໄດ້ ໜ້ອຍໜຶ່ງກໍວ່າຫຼາຍເດ້. ເອົາຫຍັງ ເອົາຫຍັງ ມັດເພື່ອຊິໄດ້ເອົາເຮັດມັດໄດ້ໜ້ອຍ. ພັດເຮັດມັດນ້ອຍໆເນາະພວກເຮົາ. ພັດໄປຕັ້ງໄວ້ບໍ່? ບໍ່ ແບບວ່າຈາກປົກກະຕິມັດໜຶ່ງມັນໃຫຍ່ເນາະ ເຮົາແບ່ງເດ້ ເຮົາແບ່ງເຮັດເປັນມັດນ້ອຍໆ ແລ້ວກໍງາອອກ ແລ້ວກໍພິກອັນນີ້ອີກເດ້ ມັນກໍເລີຍກາຍເປັນຍາກ ບາດນີ້ບໍ່ແລ້ວຈັກເທື່ອ. ໄດ້ລຸກມານັ່ງ. ຄັນແມ່ນບໍ່ໄດ້ພໍ່ເຖົ້າເລີກໍເສັດພີ່ນ້ອງ ກັບພໍ່ເຖົ້າສີເພື່ອຊິແລ້ວ. ບໍ່ແດດບໍ່ ຖືລົງໄປໂລດ ໄດ້ລະໂຄກ. ວ່າຊິມາແຕ່ເຊົ້າແຫຼະ ແຕ່ວ່າບອຍຂຶ້ນໄປຊື້ຫົວຫານກັບແປງໂທລະສັບນະ ເອົາຂຶ້ນໄປແປງ ໄປມື້ວານນີ້ໄປໄທກໍບໍ່ໄດ້ ໜ້າຈໍບໍ່ມີ ເຂົາວ່າໄດ້ສັ່ງ ບາດນີ້ກັບມາລາວ ມາແປງອີກ ຂຶ້ນປາກຊ່ອງມື້ກີ້ນີ້ ປະໄວ້ໃຫ້ເຂົາແປງໃຫ້ອີກ ຈັກຊິເທົ່າໃດເດີ ບໍ່ແມ່ນ 3000 ບໍ່ຈັກ ຢູ່ໄທນະ ເຂົາເຈົ້າຈະໄດ້ 1000 ກວ່າບາດ ເກືອບ 2000 ແລະຢູ່ບ້ານເຮົານະ ປະມານສາມພຸ້ນແຫຼະ ເພື່ອຄ່າສົ່ງ ຄ່າຝາກ ຄ່າສ້າງເຂົາອີກ ກໍເລີຍບໍ່ມີໂທລະສັບຫຼິ້ນ ໂທລະສັບຖ່າຍຄລິບພີ່ນ້ອງ ໜ່ວຍດຽວບາດນີ້ ໂອ້ຍເນາະ ຍາກ ຫາເງິນແປງໂທລະສັບຕໍ່. ຈັກ ອັນນັ້ນນະ ເຂົາບອກໃຫ້ບ່າວລຸງເອົາສອງໂຕ. ບໍ່ ບ່າວລຸງວ່າມື້ແລງກໍໄດ້ອີກໂຕໜຶ່ງເນາະ ດຽວກິນ ໄດ້ ມື້ແລງອີກຈັ່ງກິນອີກກໍໄດ້ ມັນບໍ່ແມ່ນຊິກິນແຕ່ຄາບດຽວເນາະ. ໂອ້ຍ ເປັດລະລາຍຢູ່ ໃຫ້ປ້າຄົວນະ ປ້າຂີ້ຄ້ານ. ບໍ່ຍາກເນາະ ເອີ ໄດ້ເຮົາລົກຄົນກັນໄດ້ນະ. ບໍ່ແມ່ນວ່າເດີພີ່ນ້ອງ ຄ້ານເຮັດ. ປີ້ງບໍ່? ແລງ ໂອ້ຍ ປີ້ງກໍປີ້ງ ສອງໂຕ. ເຮົາບໍ່ຍາກເນາະ ມອນ ເຮົາລົກຄົນກໍໄດ້ ຜູ້ໜຶ່ງຄົວ ຜູ້ໜຶ່ງລົກຄົນ ແບ່ງພະແນກ ຜູ້ໜຶ່ງປີ້ງ ໃຫ້ແມ່ເຖົ້າແຫຼປີ້ງເອົາ. ຄ້ານເຮັດອັນເພື່ອຈະແລ້ວ. ແຫຼະພີ່ນ້ອງເນາະ ດຽວມື້ແລງລຸຍງານນາຄູ່ແຝດເນາະ. ຄລິບນີ້ກໍຊິໄດ້ເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ພໍ້ກັນຄລິບໜ້າເນາະ. ລຸຍມື້ແລງຢ່າງນ້ຳຂີ້ຕົມ ໃນຮອບຫຼາຍປີເນາະ ບໍ່ໄດ້ກ່ຽວເຂົ້າຢ່າງຕົມ ຫຼືວ່າມັດເຂົ້າຢ່າງຕົມຫຼາຍປີແລ້ວເນາະ ມີປີນີ້ແຫຼະ ປີແລກຊ້ຳວ່າ. ໄປແລ້ວ ສະບາຍດີ ສະບາຍ ສະບາຍ. ຝາກຕິດຕາມເບິ່ງຄລິບແດ່ເດີພີ່ນ້ອງ. ບໍ່ໄດ້ຄ່າໂທລະສັບ ບໍ່ໄດ້ຄ່າສ້ອມໂທລະສັບ ແຕ່ລະຄົນ.